ເຮີ້ຍ ເບິ່ງຣີວິວ ຣີວິວກະນຳຄູ່ມື້ຄູ່ເວັນເນາະ. FC ບອກວ່າຊື້ນຳແມ່ໜູແຕ່ປີກາຍນີ້ ໄປຮຽນນີ້ ຕອນນີ້ລູກຄ້າເລີ່ມມາແລ້ວ ລູກຄ້າເລີ່ມຕິດແລ້ວ. ໂອ້ຍ ດີໃຈນຳເນາະ ລູກຄ້າຕິດ ເຈົ້າກໍຈະໄດ້ລູກຄ້າຊ້ຳ. ຜູ້ໃດທີ່ຍັງຕັດສິນໃຈຢູ່ ທຸກຄົນຟ້າວເດີ ຢາກເປັນຊ່າງຕັ້ງແຕ່ 10 ປີທີ່ແລ້ວ ຕັ້ງແຕ່ 5 ປີທີ່ແລ້ວ ຍັງບໍ່ກ້າຕັດສິນໃຈເນາະ. ເບິ່ງຣີວິວຄູ່ມືເຫຼັ້ມນີ້ເນາະ ເພິ່ນສັ່ງໄປປີກາຍນີ້ ຕອນນີ້ລູກຄ້າແໜ້ນແລ້ວ ລູກຄ້າຕຶງແລ້ວ. ອັນນີ້ລັອດ 17 ເດີ ລັອດ 18 ເນາະ ລັອດ 18 ມາສົດໆຮ້ອນໆເລີຍ ເລີ່ມມາໆມີໆເນາະ ພ້ອມສົ່ງ. ລັອດ 18 ລັອດ 17 ບອກເລີຍວ່າເປັນລັອດທີ່ລະອຽດສຸດໆ ທຸກຄົນ ບໍ່ມີໃຜແບບຊິລະອຽດໄດ້ແບບນີ້ເນາະ. ເປັນສູດງ່າຍ ເປັນໄວທຸກຄົນເອີຍ ເປັນແບບ ເປັນຄູ່ມືຫຍິບສິ້ນຂອງປະເທດລາວທີ່ແບບວ່າເປຍທຸກຄົນ ເລື່ອງຂອງຫົວເກັດ ເປັນຄູ່ມືທີ່ລະອຽດ ເປັນຄູ່ມືທີ່ແບບວ່າໃຜເອົາໄປແລ້ວຮຽນຫຍິບ ຕັ້ງໃຈຫຍິບ ເປັນຊ່າງຕໍ່ຍອດໄດ້ ສ້າງເງິນໄດ້ທຸກຄົນ ຄູ່ມືຕໍ່ຍອດເງິນ. ນີ້ ສິ້ນລູກຄ້າມາແບບກະໜ່ຳແບບບໍ່ຊ້ຳເນາະ ມາແບບບໍ່ຊ້ຳທຸກຄົນ ຫາປະຈອກປະຈຳ. ຢາກມີເງິນ ເຮົາຢາກມີເງິນ ເຮົາກໍຕ້ອງຫາເງິນ ຖ້າວ່າເຮົາບໍ່ມີຄວາມຮູ້ ເຮົາກໍຕ້ອງຊື້ເອົາເນາະທຸກຄົນເອີຍ. ບາດນີ້ການຊື້ປຶ້ມໄປຮຽນຫຍິບຢູ່ເຮືອນ ໃຊ້ງົບໜ້ອຍທີ່ສຸດເລີຍເນາະ. ເຫັນບໍ່ ຫຼາຍໆຣີວິວ ບາງຄົນບໍ່ເຄີຍໄປຮຽນຢູ່ໃນໃສມາກ່ອນ ຫຼືວ່າບາງຄົນໄປຮຽນແລ້ວບໍ່ເປັນ ມາເປັນຍ້ອນປຶ້ມ ມາເຂົ້າໃຈຍ້ອນປຶ້ມ ມາລະອຽດຍ້ອນປຶ້ມທຸກຄົນ. ຝາກໄວ້ເດີ ລາຄາໂຄດຄຸ້ມເນາະ. ຖ້າວ່າເຈົ້າຫຍິບເປັນຫຍິບງາມແລ້ວ ເຈົ້າຫາມື້ດຽວເຈົ້າໄດ້ 500,000 ເຊື່ອແມ່ໜູບໍ່? ອັນນີ້ເນາະ ຄືແມ່ໜູຫຍິບຜືນ 200 ທຸກຄົນ 200 130,000 ອັນນີ້ຜືນລະ 100 ເນາະ ຫຼືວ່າຜືນ 70 ເອົາ ຜືນ 70 ເອົາ 3 7 21 ອັນນີ້ 4 ຫາ 7 ຫາ 35 ເນາະ 35 ໃສ່ອີກເປັນ 400,000 ປາຍ 400,000 ປາຍໃສ່ອີກ ໂອ້ຍ ຈັບບໍ່ໄດ້ ເອີຍ ກໍພວກນີ້ຫ້າຜືນກໍ 600 6 6 36 ເນາະ 6 6 36 ກັບໂຕນີ້ເປັນເທົ່າໃດລະ ຫົກເຈັດແສນລະໄດ໋ທຸກຄົນເອີຍ. ຖ້າວ່າເຈົ້າຕັ້ງໃຈຫຍິບນະ ເຈົ້າເປັນເຈົ້າເກັ່ງແລ້ວນະ ມື້ດຽວເທົ່ານັ້ນ ເຈົ້າບໍ່ຕ້ອງຢ້ານເສຍເງິນ ອີ່ພໍ່ອີ່ແມ່ເອີຍເນາະ. ຊື້ໄປໃຫ້ລູກຮຽນກໍໄດ້ ຊື້ໄປຮຽນເອງກໍໄດ້ ໄປຫຍິບໃຫ້ໂຕເອງເນາະ ໄປຫຍິບໃຫ້ລູກໃຫ້ເຕົ້າ ໄປຮຽນຫຍິບໃຫ້ລູກໃຫ້ຫຼານກໍໄດ້. ຖ້າວ່າຜູ້ໃດຕັ້ງໃຈ ບອກເລີຍວ່າເປັນແນ່ນອນ ຄູ່ມືເຫຼັ້ມນີ້ເນາະ. ໂອ້ຍ ຂອບໃຈສຳລັບຣີວິວ ໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີທຸກຄົນເດີ. ເຄັດລັບຢູ່ໃນປຶ້ມຫົວນີ້ເນາະ ເຮັດແນວໃດລູກຄ້າຊິຕິດ ເຮັດແນວໃດລູກຄ້າຊິກັບມາໃຊ້ຊ້ຳ ເຮັດແນວໃດຊິຫຍິບເປຍຫຍິບງາມ ທຸກຄົນ ເຮັດແນວໃດຊິໄດ້ເງິນລູກຄ້າ ຢູ່ໃນປຶ້ມເຫຼັ້ມນີ້ເນາະ ບໍ່ຜິດຫວັງແນ່ນອນ. ຖ້າຢາກຮູ້ວ່າມີຈັກໜ້າ 60 ກວ່າໜ້າ ທຸກຄົນ 60 ກວ່າໜ້າ ຫຼື 70 ໜ້າພຸ້ນແຫຼະເນາະ ສຳລັບປຶ້ມຫົວນີ້ນະ. ກະດາດ A4 ເຕັມເລີຍ ຄວາມຍາວ 11 ນິ້ວ 12 ນິ້ວເນາະ 12 ນິ້ວ ຄວາມກວ້າງ 8 ນິ້ວເຄິ່ງ ຫຼືວ່າ 8 ນິ້ວກັບສາມສີ່ຂີດ. ບອກເລີຍວ່າຄວາມຮູ້ອັດຢູ່ໃນນີ້ ມີຮູບພາບໃຫ້ພ້ອມ ບໍ່ຕ້ອງຫ່ວງວ່າຢ້ານບໍ່ເປັນ ຄວາມລະອຽດ ຄວາມພິຖີພິຖັນ ວິທີເຂົ້າຫົວທີ່ງ່າຍເນາະ. ໂອ້ຍ ພ້ອມສົ່ງເດີ ຟ້າວມາໃຫ້ທັນເດີທຸກຄົນເດີ ໂປສະເພາະເດືອນນີ້ເທົ່ານັ້ນໄດ໋ ປິດແລ້ວປິດເລີຍໄດ໋ທຸກຄົນເອີຍ. ບາດນີ້ບໍ່ຮູ້ວ່າຊິໂປອີກຍາມໃດໄດ໋. ທັກ WhatsApp 020 7815 8954 ມາເດີ. ຜູ້ໃດຢາກໄດ້ ເອົາໄວ້ເປັນໂບນັດໃຫ້ໂຕເອງເນາະ. ຕອນນີ້ຫຍິບຊໍຢູ່ ປວດຫົວຢູ່ເນາະ ແບບບໍ່ຈັກເອົາຫົວເກັດເທົ່າໃດ ບໍ່ຈັກຊໍຄວາມກວ້າງແບບໃດເນາະ ບໍ່ຈັກຫຍັງ. ເອົາຫົວນີ້ໄປເບິ່ງ ບອກເລີຍວ່າບໍ່ປວດຫົວ ບໍ່ປວດໝອງ ແລະກະດູດຊັບມາໃຫ້ເຈົ້າອີກເນາະ. ຝາກໄວ້ເດີທຸກຄົນເດີ.